ນຖຽງເນາະ ແຕ່ວ່າດຽວນີ້ຝົນເອື້ອນແດ່ ເລີຍວ່າຂ້າພະເຈົ້າຊິມາເບິ່ງໄຮ່ເນາະ ເພາະວ່າດົນເທື່ອໜຶ່ງຂ້າພະເຈົ້າ ວ່າເນື່ອງມາຈາກຝົນຕົກນີ້ແຫຼະ ບໍ່ທັນເຊົາປົກກະຕິວ່າຊັ້ນຊະ ເລີຍມີໂອກາດຈະມາເບິ່ງໄຮ່ເນາະ. ມື້ນີ້ຝົນເອື້ອນແດ່ ຕອນທ່ຽງນີ້ຂ້າພະເຈົ້າຈຶ່ງມາທົ່ງແຫ່ງນີ້ ທົ່ງແຫ່ງນີ້ນະ ໂອ້ ຍາວ ທ່ານຜູ້ຊົມເອີຍ ອັນເດ ຄວາມຍາວບໍ່ໃຫ້ເວົ້າແຫຼະ ຄືວ່າດົງສະຖານທີ່ແຄມທົ່ງນີ້ອາດຈະເປັນອັນນັ້ນ ດົງຜາສານີ້ເນາະ ຢູ່ທາງໃນ ຜາສາເນາະ. ແຕ່ກໍຈຶ່ງມາຕິດຕາມກັນຕໍ່ທ່ານຜູ້ຊົມ ທີ່ວ່າຂ້າພະເຈົ້າຊິໄດ້ເດີນທາງໄປຮອດຈຸດໄຮ່ພຸ້ນແຫຼະເນາະ. ເອົາ ຝົນເລີ່ມຕົກແລ້ວເດີບາດນີ້. ເອົາ ອາກາດກໍຊິເຢັນໆແດ່ ກ່ອນອື່ນກໍໄດ້ມາເລາະອັນນັ້ນໄຮ່ພໍ່ເມສາຊິ ໂອ້ ເພິ່ນໄດ້ປູກແລ້ວເດ້ກາເຟເນາະ. ເພາະວ່າດົນແລ້ວຂ້າພະເຈົ້າບໍ່ໄດ້ອັນນັ້ນ ມາແວ່ເບິ່ງອັນໄຮ່ເພິ່ນເນາະ ເດັກເຂົ້າເພິ່ນກໍງາມໄດ໋ ພໍເບິ່ງຢູ່. ແລະອີກຢ່າງລາວປູກກາເຟກໍຫຼາຍເຕີບແຫຼະ. ໂອ້ ຊົມເຊີຍເດີ. ຫຼັງຈາກເຮົາມາໄດ້ໄຮ່ພໍ່ເມສາແລ້ວ ກໍມາແວ່ເບິ່ງອັນໄຮ່ເຈົ້າຂອງບັດນີ້ ລົງທາງນີ້ແຫຼະ ຊົມ ລົງໄປທາງນ້ອຍໆນີ້ແຫຼະ ເພາະວ່າໄຮ່ຂ້າພະເຈົ້າກໍບໍ່ໄກປານໃດ ມັນຕິດກັບຫ້ວຍຟີສຄືກັນ. ໂດນບໍ່ໄດ້ໄປເບິ່ງ ຮອດຫ້ວຍປີສໄດ໋ ຊິໄດ້ຂ້າມໄປ. ໂອ້ຍ ໂອ້ຍ ອັນນີ້ກໍເລິກເຕີບໄດ໋ຄັບ ຄ່ອຍໄຕ່ໄດ໋ບາດນີ້. ໄມ້ຄ້ອນໜ້ອຍໆໜຶ່ງ. ເອີ ຮອດແລ້ວ ບໍ່ເຫັນຮອດກົກເຂົ້າສ່ຳນີ້. ໂອ້ ໝາກແຕງກໍເລີ່ມເລີ່ມອອກເລີ່ມດອກແລ້ວເດີ ຈັກຊິເປັນໝາກຫຼືບໍ່. ອັນນີ້ໄຮ່ຢູ່ແມ່ເຖົ້າໄດ໋ນີ້ນະ. ໂອ້ ເຄືອໝາກແຕງນີ້ກໍຫຼາຍເຕີບຢູ່ໄດ໋ ແຕ່ວ່າມັນຊິເປັນໝາກຫຼືບໍ່ ແຕ່ວ່າດອກມັນເປັນແລ້ວນີ້ ດອກມັນເປັນແລ້ວ. ພາກເບື້ອງນີ້ມັນມີຫຼາຍເຈົ້າເນາະ ມີຢູ່ສີ່ເຈົ້າພຸ້ນໃດ໋ ແລ້ວກໍມີພາກເບື້ອງນັ້ນແດ່ເຈົ້າໜຶ່ງ ສອງເຈົ້າເນາະ ພາກເບື້ອງນັ້ນ. ນີ້ເດ ເຄືອໝາກແຕງກໍຫຼາຍເຕີບຢູ່ ໄຮ່ແມ່ເຖົ້າກໍໄດ້ ແຕ່ວ່າບໍ່ຮູ້ວ່າມັນຊິເປັນໝາກຫຼືບໍ່ ວ່າດອກນີ້ມີແລ້ວ ດອກນີ້. ເປັນໄຮ່ຂ້າພະເຈົ້າ. ຫຍ້ານີ້ບໍ່ໃຫ້ເວົ້າ ເສຍເດືອນ 7 ຫັ້ນ ດຽວນີ້ກໍເລີ່ມປົ່ງແທ້ວ່າລະ. ອັນນີ້ແມ່ນໄຮ່ຂ້າພະເຈົ້າ. ໂອ້ຍ ເຂົ້ານີ້ກະຄືບໍ່ໄປບໍ່ມາ ກົກມັນກະເຫຼືອງຢູ່. ບໍ່ເຫັນວ່າມັນຊິຂຽວອຸ້ມພຸ້ມຂຶ້ນບາດເນາະ ພໍໄດ້ມີກຳລັງໃຈແດ່.